ມື້ຄືນນີ້ຂ້ອຍຕາຍ, ມີລົມພາຍຸແຮງມາພັດເອົາຂ້ອຍໄປ. ມື້ເຊົ້ານີ້ເຂົາເຈົ້າເອົາຂ້ອຍໄປໃສ່ໂລງ. ຕາເວັນແດງເວລາຄ່ຳ, ຄອບຄົວຂອງຂ້ອຍມັດແຂນສູ່ຂວັນ. ວິນຍານຂ້ອຍເປັນອິດສະຫຼະ ແລະ ຂ້ອຍໄດ້ມີດວງຕາທີສາມ. ຜູ້ສາວທຸກຄົນເອົາຜ້າໃຫຍ່ມາ. ຜູ້ສາວເຮັດອາຫານເຮັດໃຫ້ຂ້ອຍຕົກໃຈ. ມື້ວານນີ້ລູກສາວຂ້ອຍມາແຕ່ບາງກອກ. ລາວມີຜົວຝຣັ່ງ, ຜົວລາວຕຸ້ຍຫຼາຍ, ຄິດວ່າລາວຕ້ອງເປັນຄົນຮັ່ງມີ. ລາວເປັນຄົນເກັ່ງ, ສະຫຼາດ ແລະ ງາມຫຼາຍ ຄືກັບແມ່ລາວ. ອາຫານທຸກຢ່າງແຊບຫຼາຍ. ຂ້ອຍຢາກໃຫ້ທຸກຄົນກິນອີ່ມເຕັມທ້ອງ. ປານ້ຳຊວງແຊບກວ່າປາອື່ນໆ. ໝູ່ຄູ່ ແລະ ຄອບຄົວບໍ່ຫຼັບບໍ່ນອນ ແລະ ຫຼິ້ນໄພ້ ຍ້ອນບໍ່ໃຫ້ວິນຍານຂ້ອຍຢູ່ໂດດດ່ຽວ. ຂ້ອຍບໍ່ຮູ້ວ່າຂ້ອຍອາຍຸເທົ່າໃດ, ບາງທີ 72 ປີ, ບາງທີ 89 ປີ. ຂ້ອຍບໍ່ຮູ້, ບໍ່ມີໃຜຂຽນ. ຕອນຂ້ອຍເປັນບ່າວ, ອີສານເປັນປະເທດລາວ. ຂ້ອຍເຫັນຝຣັ່ງ ແລະ ຍີ່ປຸ່ນ, ອາເມລິກາມາເອົາໄປ. ອ້າວ, ກາງຄືນແລ້ວ, ຂ້ອຍຕາຍ, ຂ້ອຍຢູ່ສະຫວັນແລ້ວວະນີ້. ຮ່າງກາຍຂ້ອຍຢູ່ໃນໂລງນີ້, ມີເງິນຫຼາຍ ແລະ ອາຫານສຳລັບການເດີນທາງ. 5 ປີຫຼັງ, ຂ້ອຍມີເສັ້ນສະໝອງຕີບຕັນ. ຮ່າງກາຍຂ້ອຍຄືກັບຄົນຕິດຄຸກ, ຍ່າງ ແລະ ເວົ້າບໍ່ໄດ້. ຂ້ອຍໄຫ້ທຸກມື້ ແລະ ທຸກນາທີ. ຄອບຄົວປ້ອນເຂົ້າ ແລະ ປ່ຽນເຄື່ອງນຸ່ງໃຫ້ຂ້ອຍຄືກັບເດັກນ້ອຍເກີດໃໝ່. ການຍຸຕິລົງຄືກັບການເລີ່ມຕົ້ນໃໝ່. ວົງກົມຊີວິດຈົບບໍ່ໄດ້. ຖ້າຂ້ອຍໂຊກດີ, ຂ້ອຍຢາກເກີດໃໝ່ຢູ່ບ້ານນີ້. ອາຫານນີ້ເປັນອາຫານທຳມະຊາດ, ແຊບກວ່າອາຫານທຸກໆສິ່ງ. ຍ້ອນໝາກພ້າວງາມຂອງຂ້ອຍ. ລູກເຂີຍປີນຕົ້ນພ້າວຄືກັບລິງ. ນີ້ເທົ່ານັ້ນສຳລັບຜີ. ສົງຄາມຍີ່ປຸ່ນ, ຂ້ອຍເຊື່ອເງິນ ແລະ ຄຳ. ຂ້ອຍກັບມາ, ເງິນ ແລະ ຄຳຫາຍໄປໝົດແລ້ວ. ພວກເຮົາປູກເຂົ້າບໍ່ໄດ້, ແຕ່ມີໝາກພ້າວ ແລະ ໝາກເຜັດທີ່ກິນໄດ້. ປອກໝາກພ້າວກຽມພ້ອມພິທີ. ລູກຊາຍກັບຫຼານຈະບວດເປັນຈົວ. ບາງທີບວດສອງສາມມື້ ຫຼື ໄລຍະຍາວ. ລູກ ແລະ ຫຼານແຖຫົວ ແລະ ແຖຄິ້ວ. ຍ້ອນປ່ຽນແປງຕົວເອງ, ແຍກອອກຈາກສັງຄົມນິຍົມທີ່ຫຼໍ່ຕາຫຼໍ່ໃຈ. ລູກ ແລະ ຫຼານ 25 ຄົນຢາກເຂົ້າຮ່ວມພິທີ. ປອກໝາກພ້າວກຽມພ້ອມພິທີ. ລູກເຫັນຂ້ອຍ. ໂອ້ ມີຄົນມານີ້ຫຼາຍແລ້ວ. ລາກ່ອນເດີ ພໍ່ຕູ້ທິດດວງ. ເມຍເຮັດຫຍັງ? ໂອ້ ພາລະກິດນີ້ງາມ. ເອົາໄປຈູດໄດ້. ເຮີ້ຍ ເຈົ້າເຮັດຫຍັງ? ຂ້ອຍເຮັດນີ້ 3 ອາທິດຜູ້ດຽວ. ບໍ່ເປັນຫຍັງ, ແຕ່ເຈົ້າເອົາໄປປະຕູຫຼັງດີກວ່າ. ດຽວນີ້ຜູ້ບ່າວຈະບວດເປັນຈົວ. ພະອາຈານມາ, ພວກເຮົາເຂົ້າໄປທາງໃນ. ຜູ້ຊາຍທຸກຄົນຈະບວດເປັນຈົວຢ່າງໜ້ອຍທີ່ສຸດໜຶ່ງເທື່ອ. ການຕັດສະລຸບາງທີຈະເປັນພະອາຈານໃຫຍ່, ເປັນຮີດຄອງສຳຄັນຂອງພວກເຮົາ. ຂ້ອຍເປັນຄູບາໄດ້ 8 ພັນສາແລ້ວ. ຜູ້ຊາຍໃສ່ຊຸດສີເຫຼືອງ, ຜູ້ສາວໃສ່ຊຸດສີຂາວ. ຜູ້ໃຫຍ່ເຫັນຜູ້ບ່າວໃສ່ຊຸດຄູບາຖືກອົບຮົມສັ່ງສອນ. ເປັນຮີດຄອງສຳຄັນສືບທອດໃຫ້ກັບລຸ້ນລູກຍຸກນີ້. ເຂົາເຈົ້າສວດມົນໃຫ້ຂ້ອຍ ເພື່ອໃຫ້ຂ້ອຍໄດ້ພົບກັບແສງສະຫວ່າງ. ສວດມົນແລ້ວພວກເຮົາອອກໄປນອກຈາກເຮືອນຂ້ອຍສ້າງເປັນຄັ້ງສຸດທ້າຍ. ບໍ່ເປັນຫຍັງ, ຂ້ອຍບໍ່ສາມາດເອົາເຮືອນໄປໄດ້. ໂອ້ ຄົນມາຊ່ວຍວຽກຫຼາຍເນາະ. ໂລງໃຫຍ່ເນາະ, ຫວັງວ່າບໍ່ແພງ. ພວກເຮົາບໍ່ມີເງິນ, ແຕ່ພວກເຮົາມີຄວາມສຸກຫຼາຍ. ຂ້ອຍດີໃຈຫຼາຍ, ຂ້ອຍໄດ້ໂລງງາມຫຼາຍ. ເມຍຂ້ອຍຜູ້ທີໜຶ່ງ, ລາວໄດ້ລູກຊາຍສອງຄົນກ່ອນລາວຈະເສຍຊີວິດ. ເມຍຜູ້ທີສອງແຕ່ງດອງໄດ້ 44 ປີ. ລາວມີລູກກັບຂ້ອຍ ຊາຍສາມຄົນ ແລະ ຍິງເຈັດຄົນ. ຂ້ອຍມີລູກ ແລະ ຫຼານທັງໝົດ 19 ຄົນ. ຂ້ອຍມີລູກຫຼານຄົນຂາວ ແລະ ຄົນດຳ. ເຮີ້ຍ ພວກເຮົາເປັນຜີປ່າຊ້າກັນແລ້ວ. ນັ້ນ ຮອດກອງໄຟແລ້ວ. ອ່ະ ພາລະກິດເທື່ອສຸດທ້າຍ. ຄົນຮັກຂ້ອຍມາລ້າງໜ້າໃຫ້ເທື່ອລະຄົນ. ຢ້ານຂ້ອຍຢາກນ້ຳເວລາເດີນທາງ. ເຂົາເຈົ້າເຮັດໂລງຄືຈັ່ງພະລາຊະວັງ. ນາງເທວະດາໃຫ້ເວລາຂ້ອຍ 1 ວິນາທີສະທ້ອນຄືນ ແລະ ຖ່າຍຮູບສາມັກຄີ. ເຂົາເຈົ້າສວດມົນອວຍພອນໃຫ້ກັບຂ້ອຍ. ທຸກຄົນຈັບສາຍຝ້າຍເຊື່ອມກັນ ແລ້ວເອົາສາຍຝ້າຍມາເຕົ້າໂຮມກັນ. ທຸກຄົນເອົາທູບເຄື່ອງຫອມໃຫ້ຂ້ອຍ ເພາະວ່າຂ້ອຍບໍ່ມີກິ່ນຫອມເວລາໄປເວົ້າກັບເທວະດາ. ລູກສາວຂ້ອຍອາຍຸ 19 ປີ ຈູດບັ້ງໄຟ. ມີບັ້ງໄຟ ແລະ ມີນ້ຳມັນອີກ. ກອງໄຟຍິ່ງໃຫຍ່. ມີແປວໄຟຂຶ້ນຟ້າ ເພື່ອໃຫ້ສະຫວັນຮັບຮູ້ວ່າຂ້ອຍມາ. ກອງໄຟລຸກດີ, ທຸກຄົນຍ່າງຫັນຫຼັງກັບ. ທຸກຄົນບໍ່ຫັນກັບມາເບິ່ງອີກ. ຊາກສົບຂ້ອຍ ແລະ ທຸກສິ່ງທຸກຢ່າງຄ່ອຍໆຫາຍໄປ. ຂ້ອຍກັບຄືນມາບ່ອນໃດ? ສະຫວັນຢູ່ປາຍທາງ, ຢູ່ດິນ ຫຼື ຢູ່ຟ້າ? ໂຊກດີເດີ, ແລ້ວພົບກັນໃໝ່ໃນຊາດໜ້າ.